ຄັນຜູ້ໃດບອກວ່າ U17 ລາວຟອມໂຫດ ລົງສະໜາມສອງນັດ ຍິງຄູ່ແຂ່ງຖະຫຼົ່ມທະລາຍແລ້ວ ມາເຈີກັບ U12 ຈາກປະເທດລາວຂອງພວກເຮົາ ຍິງຄູ່ແຂ່ງໄປຖະຫຼົ່ມທະລາຍກວ່ານັ້ນ 34 ລູກໃນນັດດຽວ. ໂລກຕະລຶງອຶ້ງກັນໄປຕາມໆ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນຄລິບນີ້ ໂດຍສະເພາະພີ່ນ້ອງຊາວລາວ ພີ່ນ້ອງຊາວໄທ ຄໍແຟນບານຕ່າງໆນານາ. ຄລິບນີ້ຈະມີເລື່ອງລາວ ຂໍ້ມູນຂ່າວສານກ່ຽວກັບເລື່ອງລາວບານເຕະລາວ, ນັກກິລາບານເຕະ, ທີມບານເຕະຈາກປະເທດລາວ ທີ່ໄດ້ອອກໄປເຄື່ອນໄຫວແຂ່ງຂັນຢູ່ນອກປະເທດ. ທີມແລກເນາະ, ທີມທຳອິດທີ່ສ້າງກະແສຮືຮາ ແລະ ສ້າງຊື່ສຽງໃຫ້ກັບປະເທດລາວ. ເຖິງແມ່ນວ່າຈະຜ່ານເຂົ້າຮອບ ຫຼື ບໍ່ຜ່ານເຂົ້າຮອບ, ອັນນີ້ກໍຍັງບໍ່ທັນຕັດສິນໄດ້ເທື່ອ. ແຕ່ວ່າລົງສະໜາມສອງນັດ ສ້າງກະແສຮືຮາ. ປັດຈຸບັນນີ້ໂລກຟຸດບອນ ຫຼືວ່າໂລກບານເຕະທົ່ວໂລກຈັບຕາເບິ່ງ ຈັບຕາມອງທີມຊາດລາວຊຸດນີ້, ນັ້ນກໍຄື U17 ປີ ໄດ້ໄປເຂົ້າແຂ່ງຂັນບານເຕະຊິງແຊ້ມອາຊີ ໂດຍທັງກຸ່ມຂອງພວກເຮົານີ້ມີທັງໝົດຄືຫົກທີມ, ໜຶ່ງໃນນັ້ນມີທີມກຳປູເຈຍ ແລະກະທີມລາວຢູ່ນຳກັນ. ມື້ວານນີ້ກະຍິງອັດກຳປູເຈຍໄປ 5-1 ສ້າງຄວາມຮືຮາເນາະ, ສ້າງກະແສຄວາມດີອົກດີໃຈໃຫ້ກັບແຟນບານຂອງລາວ ແລະກະແຟນບານຂອງໄທໄປຕາມໆກັນ. ແລ້ວພວກເຈົ້າຮູ້ບໍ່ວ່າມັນເກີດອີ່ຫຍັງຂຶ້ນ? ທີມຊຸດ 17 ປີ ວ່າສ້າງຜົນງານໄດ້ດີ ມາເຈີທີມ U12 ປີ ຈາກສະໂມສອນເບສະຫວັນ ທີ່ເຂົ້າໄປແຂ່ງຂັນບານເຕະນານາຊາດຢູ່ທີ່ຊຽງໃໝ່ ປະເທດໄທເນາະ, ມີ 15 ປະເທດເຂົ້າຮ່ວມນຳກັນ. ໜຶ່ງໃນນັ້ນມີລາວ ແລະກະອິນເດຍ. ນັດທີ່ສ້າງປະຫວັດສາດໃຫ້ກັບທີມສະໂມສອນຈາກລາວຂອງພວກເຮົານັ້ນກໍຄື ວັນທີ 24 2025 ທີມເບສະຫວັນ ສປປ ລາວ ລົງສະໜາມແຂ່ງຂັນນັດສຸດທ້າຍເນາະ, ນັດສົ່ງທ້າຍຮອບແບ່ງກຸ່ມ ກຸ່ມ A ໃນລາຍການ, ອັນນີ້ອ່ານວ່າຈັ່ງໃດພາສາອັງກິດ? ຄັນຜິດຕ້ອງຂໍອະໄພເດີ. ຊິບ ແມ່ນບໍ່? ຊິບ ຊຽງໃໝ່ International Football Festival 2025 ແຂ່ງທີ່ແຂວງຊຽງໃໝ່ ປະເທດໄທ. ທີມເບສະຫວັນ U12 ປີ ຈາກ ສປປ ລາວ ໂຊຟອມໂຫດຖະຫຼົ່ມທີມ KV Sport U12 ປີ ຈາກປະເທດອິນເດຍ ດ້ວຍປະຕູ 34 ຕໍ່ 0 ປະຕູ. ນີ້ຄືໜ້າຈະປະຫວັດສາດຂອງບານໂລກຫຼືບໍ່ ທີ່ມີການແຂ່ງຂັນແລ້ວຍິງຄູ່ແຂ່ງຖະຫຼົ່ມທະລາຍຫຼາຍສ່ຳນີ້. ຜູ້ໃດຮູ້ລາຍລະອຽດວ່າທີ່ຜ່ານມາມີບໍ່? ມີທີມໃດທີ່ຍິງຫຼາຍກວ່າທີມເບສະຫວັນຈາກປະເທດລາວ ກໍສາມາດຄອມເມັນມາໄດ້. ແຕ່ສຳລັບຂໍ້ມູນທີ່ຂ້ອຍຫາມາໄດ້ ຄືຍັງບໍ່ທັນມີທີມໃດເທື່ອ ທີ່ຈະຍິງຄູ່ແຂ່ງແບບຖະຫຼົ່ມທະລາຍຈົນຮອດ 34 ປະຕູຕໍ່ 0 ຂະໜາດນີ້. ໃນການແຂ່ງຂັນບານເຕະນານາຊາດທີ່ຈັງຫວັດຊຽງໃໝ່ ປະເທດໄທ ແຂ່ງຂັນລະຫວ່າງວັນທີ 22 ຫາວັນທີ 25 ພະຈິກ 2025 ນີ້ ມີທີມນັກກິລາເຂົ້າຮ່ວມທັງໝົດກໍຄື 15 ປະເທດ. ຜົນການແຂ່ງຂັນສີ່ນັດ ຊະນະສາມ ສະເໝີໜຶ່ງ ເກັບໄດ້ 10 ແຕ້ມເນາະ, ເກັບໄດ້ 10 ຄະແນນ ເຂົ້າຮອບຕໍ່ໄປໃນຖານະແຊ້ມກຸ່ມ. ທ່ານຜູ້ຊົມ FC ແຟນຄລັບ, ຊ່ວງໄລຍະຫຼັງໆນີ້ນະ ທີມບານເຕະເອກະຊົນ ຫຼືວ່າບານເຕະສະໂມສອນຂອງລາວຂອງພວກເຮົານີ້ ຄ່ອນຂ້າງວ່າຈະມີຊື່ສຽງໂດ່ງດັງທົ່ວທະວີບເອເຊຍໄປແລ້ວ. ທີມແລກນັ້ນກໍຄື WIG ນາຄາ. ຄັນເອີ່ຍຊື່ນີ້ມານີ້ ແຟນບານຢູ່ທາງຝັ່ງໄທຮູ້ກັນໝົດ, ແມ່ເລັກເດັກແດງ ຮອດຜູ້ເຖົ້າຜົມຫງອກກໍຮູ້ຈັກທີມນີ້ເນາະ ແລະ ທີມນີ້ແຫຼະເປັນໂຕສ້າງຈຸດກະແສຊື່ສຽງໃຫ້ບານເຕະລາວຂອງພວກເຮົາກັບຄືນມາມີຊີວິດຊີວາຂຶ້ນຕື່ມເນາະ. ເພາະປົກກະຕິແລ້ວນີ້ ຄັນວ່າລະດັບທີມຊາດ ຈະໄປເຕະໃສກໍມີແຕ່ແພ້ ກໍມີແຕ່ອັນນັ້ນ ແລະ ເຮັດໃຫ້ປະຊາຊົນລາວຂອງພວກເຮົາກໍນ້ອຍເນື້ອຕ່ຳໃຈ. ເປັນຫຍັງຝີໄມ້ລາຍມືຂອງນັກເຕະລາວຂອງພວກເຮົາຄືດ້ອຍຂະໜາດນີ້? ຈຶ່ງກໍ່ໃຫ້ເກີດມີທີມເບສະຫວັນ, ກໍ່ໃຫ້ເກີດມີທີມ WIG ນາຄາ. ອັນນີ້ແຫຼະອາດຈະເປັນເຫດຜົນຫຼັກໆ ເພິ່ງພາລັດໄປບໍ່ຮອດໃສ, ກໍເລີຍອອກມາຕັ້ງກຸ່ມກ້ອນ ຕັ້ງສະໂມສອນຂອງຕົນເອງຂຶ້ນມາ ພັດທະນາໃນຮູບແບບຂອງຕົນເອງໃຫ້ມັນເປັນສາກົນ. ໃນທີ່ສຸດ ທີມສະໂມສອນບານເຕະ ຈາກປະເທດລາວຂອງພວກເຮົາ, ໂດຍສະເພາະຄື WIG ນາຄາ ຈະໄປເຕະຢູ່ໃສ ກະຄວ້າແຊ້ມຢູ່ບ່ອນຫັ້ນມາ. ຕາມທີ່ເຫັນຂ່າວເນາະ ບໍ່ແມ່ນ 40 ກວ່າຂັນລາງວັນລະບໍ ທີ່ໄປເຕະຊະນະຕ່າງປະເທດມາໃດ໋. ສະປອກສະເປນໄປມາໝົດແລ້ວ ທ່ານຜູ້ຊົມເອີຍ ໄປມາໝົດແລ້ວ ແລະກະທີມນ້ອງໃໝ່ທີ່ກຳລັງໄຕ່ເຕົ້າໄປຕາມ WIG ນາຄາ ນັ້ນກະຄືເບສະຫວັນ ເບສະຫວັນ ທ່ານຜູ້ຊົມ. ໂອ້ໂຫຍ ເຂົ້າເປັນແຊ້ມກຸ່ມ ສີ່ນັດ ຊະນະສາມ ສະເໝີໜຶ່ງ ນັ້ນໝາຍຄວາມວ່າຕອນຮອບແບ່ງກຸ່ມນີ້ບໍ່ເສຍແມ້ແຕ່ນັດດຽວ ແລະທີ່ສຳຄັນນີ້ມາຍິງປິດທ້າຍຄືຍິງທີມຈາກອິນເດຍ. ລະດັບໂລກອິນເດຍບໍ່ທຳມະດາໃດ໋ ທີມໃຫຍ່ກໍຢູ່ໃນລາວ 80 ປາຍ 90 ປາຍ 80 ປາຍ 90 ປາຍນີ້ແຫຼະ. ເໜືອກວ່າລາວເຮົາບໍ່ຈັກກີ່ຂັ້ນ. ລາວເຮົາ 180 ປາຍ ເຂົາຢູ່ລະດັບ 80 ປາຍ 90 ປາຍ ລຳດັບໂລກນະ. ແຕ່ວ່າທີມສະໂມສອນຂອງພວກເຮົາສາມາດຍິງເຂົາຖະຫຼົ່ມທະລາຍແບບນີ້ໄດ້ ນັ້ນກໍຄືເໜືອຄວາມຄາດໝາຍ. ແລະພວກເຈົ້າຮູ້ບໍ່ ຂ້ອຍໄດ້ຍິນຂ່າວແວ່ວໆມາ U17 ລາວເຮົາທີ່ໄປຍິງຄູ່ແຂ່ງນັດແລກ 8-0 ນັດທີສອງ 5-1 ນີ້ ລະແມ່ນໄດ້ໂຄ້ດທີ່ຄຸມຈາກທີມ WIG ນາຄາມາເປັນໂຄ້ດໃຫ້. ໂອ້ໂຫຍ ຖ້າເອົາໂຄ້ດນັກເຕະ ອະດີດນັກເຕະລາວເຮົາມາເປັນ ກະຊິແມ່ນຄືເກົ່າແຫຼະ ແນວນີ້ໄປແຫຼະ. ແຕ່ມາເຈີໂຄ້ດຈາກ WIG ນາຄາ ເຂົາໄປໄດ້ແຊ້ມມາບໍ່ຈັກກີ່ຂັນແລ້ວ ຂັນແລ້ວນະ ໄດ້ 40 ກວ່າລາຍການ. ໂທ້ ມາຄຸມ U17 ຜົນງານດີເດັ່ນຂຶ້ນມາທັນທີ. ມາລໍຊົມເບິ່ງເດີ ນັດຕໍ່ໄປນີ້ອາດຈະເຈີກັບຜູ້ໃດບໍ່ຮູ້. ຄັນຖ້ານັດທີສາມນີ້ລາວເຮົາກໍຍັງຊະນະອີກຕື່ມ ແລະຍິງຖະຫຼົ່ມທະລາຍ, ນັ້ນໝາຍຄວາມວ່າພວກເຈົ້າ ໂຄ້ດຄົນນີ້ມາຖືກທາງແລ້ວ. ໄດ້ຍິນຂ່າວວ່າໂຄ້ດທັນນີ້ນະ ສັ່ງລົບ ລຶບລ້າງຖິ້ມໝົດລະບົບເກົ່າ, ເອົາລະບົບຂອງອັນນ່າ WIG ນາຄາມາໃຊ້, ເຮັດລະບົບໃໝ່ໝົດ, ຄິດໃໝ່, ເຮັດໃໝ່, ກະທຳໃໝ່, ປັບປຸງໃໝ່, ບໍ່ເອົາລະບົບຂອງລັດແບບເກົ່າໆ ຂອງບານເຕະລາວເຮົາແບບເກົ່າໆ, ຄືລາວເອົາໂໝດຂອງລາວທີ່ລາວໃຊ້ກັບ WIG ນາຄາ ແລ້ວກະຊະນະມາໄດ້ຫຼຽນລາງວັນຫຼາຍຄັ້ງ. ມັນຈຶ່ງກໍ່ໃຫ້ເກີດຝີໄມ້ລາຍມືທີ່ແປກຫູແປກຕາ ແລະ ພັດທະນາແບບກ້າວກະໂດດຂັ້ນ. ເອົ້າ FC ແຟນຄລັບ ບໍ່ວ່າຈະເປັນຊາວໄທ ຊາວລາວ ແລະກໍທົ່ວໂລກ ທົ່ວໂລກຊັ້ນເນາະ. ອັນນີ້ກໍຄືເຫດການບານເຕະຂອງລາວພວກເຮົາທີ່ໄປສ້າງຊື່ສຽງໃຫ້ແກ່ປະເທດ ໄດ້ນຳມາຝາກມາຕ້ອນ FC ແຟນຄລັບ ພຽງສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາແລກປ່ຽນບົດຮຽນນຳກັນໄດ້. ອ້າຍຮູ້ສອງ ນ້ອງຮູ້ໜຶ່ງ, ບາງຂໍ້ມູນອາດຈະບໍ່ຊັດເຈນ ບໍ່ຖືກຕ້ອງ, ກໍອາໄສ FC ແຟນຄລັບຜູ້ທີ່ຮູ້ ສົ່ງຂ່າວມາຫາກັນກໍໄດ້. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.